ອບຄົວປະຊາຊົນຢູ່ບ້ານອຸດົມ ແຂວງບໍ່ແກ້ວ ກໍໄດ້ເຮັດອາຊີບປູກພືດກະສິກຳເປັນສິນຄ້າ, ສ້າງລາຍຮັບເຂົ້າຄອບຄົວໄດ້ເກືອບ 200 ລ້ານກີບຕໍ່ປີ, ເຊິ່ງມີການປູກໝາກພ້າວ, ຫວາຍຂົມ, ໝາກກະທັນ, ສັດລ້ຽງ ແລະ ຜົນຜະລິດອື່ນໆ. ໂດຍປະຕິບັດຕາມແນວທາງນະໂຍບາຍຂອງພັກລັດ ແລະ ອີງຕາມທິດທາງສ້າງເສດຖະກິດເອກະລາດໃນໄລຍະໃໝ່, ເຮັດໃຫ້ປະຊາຊົນຢູ່ພາຍໃນເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ຫັນມາເຮັດອາຊີບປູກພືດກະສິກຳເປັນສິນຄ້າ, ສ້າງລາຍຮັບເຂົ້າຄອບຄົວຢ່າງເປັນຂະບວນການກວ້າງຂວາງ. ເວົ້າລວມເວົ້າສະເພາະ ແມ່ນຄອບຄົວຂອງທ່ານນາງ ຄຳຫຼ້າ ທອງສະບາ ປະຊາຊົນຢູ່ບ້ານອຸດົມ ເມືອງຫ້ວຍຊາຍ ແຂວງບໍ່ແກ້ວ ເປັນຄອບຄົວໜຶ່ງທີ່ມີຄວາມດຸໝັ່ນ, ຮັກມັກ ແລະ ມີຄວາມຕັ້ງໃຈໃນການປູກການລ້ຽງ, ສ້າງເສດຖະກິດຄອບຄົວຂອງຕົນ. ໃນເມື່ອກ່ອນ, ຜູ້ກ່ຽວແມ່ນມີອາຊີບເປັນພະນັກງານ, ພາຍຫຼັງທີ່ໄດ້ພັກຜ່ອນແລ້ວ, ດ້ວຍໃຈຮັກມັກດ້ານການປູກຝັງລ້ຽງສັດ, ບວກກັບມີດິນຕອນໜຶ່ງຢູ່ບ້ານແລ້ງ, ມາຮອດໃນປີ 1998 ຈຶ່ງໄດ້ມີແນວຄິດປູກໝາກພ້າວນ້ຳຫອມ ແລະ ປູກພືດແບບປະສົມປະສານ, ເຊິ່ງໄດ້ເລີ່ມສຶກສາຄົ້ນຄວ້າຊອກຫາຂໍ້ມູນ, ວິທີການ, ຂັ້ນຕອນການປູກໝາກພ້າວນຳໝູ່ເພື່ອນຜູ້ມີປະສົບການ ແລະ ຄົ້ນຄວ້າຮຽນຮູ້ນຳເອກະສານຕ່າງໆ. ພໍໄດ້ຄວາມຮູ້ໂດຍພື້ນຖານແລ້ວ, ຈຶ່ງໄດ້ຕັດສິນໃຈບຸກເບີກເນື້ອທີ່ດິນສວນຂອງຕົນ ແລະ ໄດ້ໄປຕິດຕໍ່ຊື້ເບ້ຍໝາກພ້າວນຳຜູ້ຮູ້ ໂດຍເລືອກເອົາແນວພັນຢາງຈາກໄທມາປູກຈຳນວນ 300 ເບ້ຍ, ເຊິ່ງໄດ້ເບີກໜ້າດິນໃຫ້ເປັນຮ່ອງ, ເປັນແຖວຍາວ ແລະ ຂຸດຂຸມມີຂະໜາດກວ້າງ 30 ຄູນ 30 ຊັງຕີແມັດ, ເລິກ 30 ແມັດ, ແບ່ງເປັນແຖວໄລຍະຫ່າງຂອງແຖວ 5 ແມັດ, ໄລຍະຫ່າງລະຫວ່າງຕົ້ນຢາງ 5 ແມັດ. ຫຼັງຈາກນັ້ນ ໄດ້ຊື້ເບ້ຍມາປູກເພີ່ມອີກ 200 ຕົ້ນ, ລວມທັງໝົດ 500 ຕົ້ນ ໃນເນື້ອທີ່ທັງໝົດ 8 ເຮັກຕາ, ໂດຍນຳໃຊ້ທຶນໃນເບື້ອງຕົ້ນເຂົ້າໃນການບຸກເບີກສວນ, ຊື້ເບ້ຍໝາກພ້າວ, ການອະນາໄມສວນໝາກພ້າວ ແລະ ອື່ນໆ ໃນມູນຄ່າ 30 ລ້ານກວ່າກີບ, ພ້ອມທັງເອົາໃຈໃສ່ເບິ່ງແຍງ, ອະນາໄມຖາງຫຍ້າ, ຫົດນ້ຳ, ໃຫ້ຝຸ່ນຕົ້ນໝາກພ້າວຢ່າງເປັນປົກກະຕິ ຈົນອາຍຸ 4 ປີ ຈຶ່ງເລີ່ມເກັບຜົນຜະລິດຂາຍໃນລາຄາ 15,000 ຫາ 20,000 ກີບຕໍ່ໜ່ວຍ. ດ້ານການຕະຫຼາດແມ່ນບໍ່ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກ, ສ່ວນໃຫຍ່ແມ່ນມີຜູ້ມາຊື້ຢູ່ກັບສວນເລີຍ. ພ້ອມນີ້ຍັງປູກຕົ້ນໝາກກະທັນ, ຫວາຍຂົມ, ປູກພືດຜັກສວນຄົວ, ໝາກເຜັດ, ໝາກນາວ, ໄມ້ໃຫ້ໝາກອື່ນໆ, ຕິດພັນການລ້ຽງງົວ, ຄວາຍ, ລ້ຽງເປັດ, ໄກ່, ປາ ແລະ ອື່ນໆ, ເຊິ່ງສາມາດບໍລິໂພກພາຍໃນຄອບຄົວ, ແບ່ງປັນໃຫ້ພີ່ນ້ອງແລ້ວ ຈຳນວນໜຶ່ງກໍນຳໄປຂາຍຢູ່ທາງເມືອງຕົ້ນເຜິ້ງ, ສາມາດສ້າງລາຍຮັບຈາກການຂາຍໝາກພ້າວ, ຫວາຍຂົມ, ໝາກກະທັນ, ສັດລ້ຽງ ແລະ ຜົນຜະລິດອື່ນໆ ສະເລ່ຍແລ້ວເປັນເງິນ 150 ຫາ 200 ລ້ານກວ່າກີບຕໍ່ປີ. ສຳລັບປີນີ້ ແມ່ນມີລາຍຮັບຈາກການຂາຍພືດຜົນຜະລິດ, ສັດລ້ຽງທັງໝົດ 250 ລ້ານກວ່າກີບ, ລວມລາຍຮັບທັງໝົດ 5 ປີຜ່ານມາ ສາມາດສ້າງລາຍຮັບເຂົ້າຄອບຄົວເກືອບ 800 ລ້ານກີບ, ໄດ້ເຮັດໃຫ້ສະພາບເສດຖະກິດ, ຊີວິດການເປັນຢູ່ຂອງຄອບຄົວນັບມື້ດີຂຶ້ນເລື້ອຍໆ. ທ່ານນາງ ຄຳຫຼ້າ ທອງສະບາ ຍັງໃຫ້ຮູ້ຕື່ມອີກວ່າ ເຄັດລັບໃນການຮັກສາໝາກພ້າວໃຫ້ມີໝາກຫຼາຍ ແລະ ອອກໝາກເປັນປົກກະຕິ, ເວລາປູກໝາກພ້າວໃໝ່ ຕ້ອງໃຫ້ໄລຍະຫ່າງລະຫວ່າງຕົ້ນໝາກພ້າວປະມານ 7 ແມັດ, ໄລຍະຫ່າງຂອງແຖວ 5 ແມັດ, ໃສ່ຝຸ່ນຄອກຕົ້ນລະໜຶ່ງກະສອບ, ເກືອເຄິ່ງກິໂລຕໍ່ຕົ້ນ, ໃສ່ປີລະສອງເທື່ອ, ບວກກັບການບົວລະບັດຮັກສາ, ຖາງຫຍ້າ, ອະນາໄມ, ຫົດນ້ຳໃຫ້ພຽງພໍ. ເວລາໝາກພ້າວອອກໝາກ, ໃຫ້ນຳເຊືອກ ຫຼື ຂໍເຫຼັກໄປເກາະເອົາແຊງໝາກພ້າວ ຫ້ອຍກັບກ້ານຂອງໃບໄວ້ ເພື່ອໃຫ້ແຊງສາມາດຮັບນ້ຳໜັກຂອງໝາກພ້າວໄວ້ໄດ້ດີ, ຈະເຮັດໃຫ້ໝາກພ້າວສົມບູນ, ມີໝາກຫຼາຍ ແລະ ມີລົດຊາດຫວານຫອມ. ສິ່ງສຳຄັນແມ່ນເລື່ອງການໃຫ້ຢາປ້ອງກັນພະຍາດຢ່າງເປັນປົກກະຕິ.